ສະບາຍດີ, ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບເລື່ອງຂອບເຂດຂອງຕຳລາເນາະ, ຂອບເຂດເນາະ, ໃນທີ່ນີ້ເປັນຂອບເຂດຂອງຕຳລາເນາະ. ເຊິ່ງຂອບເຂດເນາະ ຫຼືວ່າຂອບເຂດຂອງຕຳລານັ້ນ ປະກອບມີສູດພື້ນຖານປະມານ 10 ກວ່າສູດເນາະ, ແຕ່ຂ້າພະເຈົ້າຈະມານຳສະເໜີຕົວທີ່ເປັນພື້ນໆເນາະ ໃນຈຳນວນເກົ້າສູດເນາະ ເຊິ່ງມີເທົ່ານີ້ເນາະ. ເຊິ່ງເວົ້າງ່າຍໆກໍຄືຂອບເຂດຂອງຈຳນວນຈິງເນາະ ຫຼືຈຳນວນຄົງຄ່າເນາະ ກໍຈະເທົ່າຈຳນວນຄົງຄ່າເນາະ ແລະ ຕົວອື່ນໆກໍຄືກັນເນາະ. ເຊິ່ງລາຍລະອຽດນັ້ນ ຂ້າພະເຈົ້າຈະພາໄປເບິ່ງຕົວຢ່າງເນາະ, ເບິ່ງຕົວຢ່າງ ແລະ ວິທີການແກ້ເພື່ອປະກອບເນາະ ໃສ່ສູດເນາະ. ເຊິ່ງໄປເບິ່ງກັນເລີຍເນາະ ວ່າຕົວຢ່າງເຮົາຈະເປັນແນວໃດເນາະ. ເຊິ່ງຕົວຢ່າງກໍຄື ເພິ່ນບອກວ່າ ຈົ່ງຄິດໄລ່ເນາະ ຂອບເຂດຂອງຕຳລາເນາະ. ຄິດໄລ່ຂອບເຂດຂອງຕຳລາເນາະ. ເຮົາມາເບິ່ງນຳກັນເລີຍເນາະ. ຂໍ້ທີໜຶ່ງ ຂໍ້ທີໜຶ່ງກັນເລີຍເນາະ. ເອົາເປັນພາສາອັງກິດເນາະ. ຂໍ້ທີໜຶ່ງ ຂອບເຂດຂອງຕຳລາ x ກ້າວຫາ x ກ້າວຫາສອງເນາະ, x ກ້າວຫາສອງຂອງ x ກ້າວຫາສອງຂອງ x ກຳລັງ x ກຳລັງສອງເນາະ ລົບໃຫ້ 4x ບວກໃຫ້ສີ່ເນາະ ສ່ວນໃຫ້ x ກຳລັງສອງ ບວກໃຫ້ x ແລ້ວກໍລົບໃຫ້ຫົກເນາະ. ເພິ່ນວ່າຈົ່ງຊອກຂອບເຂດຂອງ ຈົ່ງຄິດໄລ່ເນາະ ຂອບເຂດຂອງຕຳລານີ້ວ່າເທົ່າກັບເທົ່າໃດເນາະ. ຫຼາຍໆຄົນອາດຈະຄິດວ່າເອົາສອງໄປແທນໃສ່ແລ້ວກໍແລ້ວເລີຍເນາະ, ແຕ່ຢູ່ໃນທີ່ນີ້ ສົມມຸດເນາະ ສົມມຸດວ່າ ຖ້າເຮົາເອົາສອງໄປແທນໃສ່ເລີຍເນາະ, ສົມມຸດວ່າເຮົາເອົາສອງໄປແທນໃສ່ເລີຍ ເຮົາຈະໄດ້ແນວໃດ? ຖ້າເອົາສອງໄປແທນໃສ່ເລີຍ ທາງເທິງຈະເປັນ ເຮົາແທນງ່າຍໆເລີຍເນາະ, ສອງກຳລັງສອງຈະເທົ່າກັບສີ່ເນາະ, ລົບໃຫ້ສີ່ຄູນສອງເທົ່າກັບແປດເນາະ, ແລ້ວກໍບວກໃຫ້ສີ່ເນາະ, ສ່ວນໃຫ້ສອງກຳລັງສອງເທົ່າກັບສີ່ ບວກໃຫ້ສອງ ລົບໃຫ້ຫົກ ເຊິ່ງມັນຈະ ທາງເທິງຈະເຫຼືອເປັນສູນເນາະ, ສີ່ບວກສີ່ເທົ່າແປດ ແປດລົບແປດເທົ່າສູນເນາະ, ທາງລຸ່ມກໍສູນເນາະ. ເຊິ່ງການແກ້ຂອບເຂດ ຖ້າຢູ່ໃນຮູບແບບສູນສ່ວນສູນ ຖືວ່າບໍ່ມີຄວາມໝາຍອີ່ຫຍັງເນາະ. ສະນັ້ນ ເຮົາຕ້ອງຜັນປ່ຽນໃຫ້ໄປຢ່າງນ້ອຍກໍເທົ່າສູນ ຫຼືວ່າອະສົງໄຂ ຫຼືວ່າເປັນຈຳນວນຕົວເລກເນາະ. ອັນນີ້ຄືການຄິດໄລ່ຂອບເຂດຂອງຕຳລາເນາະ. ສະນັ້ນ ເຮົາໄປເບິ່ງກັນເລີຍເນາະວ່າ ວິທີຄິດໄລ່ນັ້ນ ເຮົາຈະມີການຜັນປ່ຽນແບບໃດເນາະ. ເຊິ່ງທີ່ຂ້າພະເຈົ້າໄດ້ນຳສະເໜີມາຫຼາຍໆເທື່ອແລ້ວເນາະ ວ່າການແກ້ເລກແທບວ່າທຸກແບບເລີຍເນາະ ຕ້ອງມີການຜັນປ່ຽນຈາກອັນໜຶ່ງໄປຫາອີກອັນໜຶ່ງເນາະ, ຈາກຮູບແບບນີ້ໄປຫາອີກຮູບແບບໜຶ່ງໃຫ້ເຂົ້າກັບສູດ ຫຼືວ່າສາມາດຄິດໄລ່ໄດ້ເປັນ ຈຳນວນຂຶ້ນມາເນາະ. ເຊິ່ງໃນທີ່ນີ້ເຮົາຂຽນຄືນເນາະ x 9 ຫາ 2 ເນາະ ຂອງ ຢູ່ທາງຝັ່ງເທິງເນາະ ເຮົາຈະມີການຜັນປ່ຽນ ໂດຍສະເພາະແມ່ນເຮົາຈະນຳໃຊ້ການແຍກສ່ວນຄູນເຂົ້າມາຊ່ວຍເນາະ ໃນຂໍ້ນີ້ເນາະ. ເຊິ່ງ x ເນາະ x ກຳລັງສອງ ເຮົາຈະຂຽນໄວ້ຄືເກົ່າເນາະ x ກຳລັງສອງ ແລະ ໃນທີ່ນີ້ 4 ເນາະ ລົບ 4x ເນາະ ເຮົາຈະແຍກອອກເປັນລົບ 2x ແລ້ວກະລົບໃຫ້ 2x ເນາະ ແລ້ວກະບວກໃຫ້ 4 ເນາະ. ອັນນີ້ຄືຝັ່ງທາງເທິງເນາະ. ສ່ວນຝັ່ງທາງເບື້ອງລຸ່ມເນາະ x ກຳລັງສອງ ເຮົາກໍຈະຂຽນໄວ້ຄືເກົ່າເນາະ ບວກ x ເນາະ ບວກ x ເຮົາຈະຜັນປ່ຽນເປັນບວກ 3x ແລ້ວກໍລົບ 2x ເນາະ ບວກ 3x ລົບ 2x ຈະເທົ່າກັບບວກ x ເນາະ ແລ້ວກໍລົບໃຫ້ 6 ເນາະ. ໃນທີ່ນີ້ເນາະ ເຮົາກໍຈະໄດ້ເທົ່າກັບຂອບເຂດຂອງຕົວເກົ່າເນາະ x ຍັງ 9 ຫາ 2 ຄືເກົ່າເນາະ. ຕົວເທິງ ຝັ່ງເທິງເຮົາຈະໄດ້ ຈາກ x ກຳລັງສອງເນາະ ເຮົາຈະແຍກອອກເປັນສອງສ່ວນໃຫ້ເຫັນເນາະ. ໃນທີ່ນີ້ເຮົາຈະແຍກອອກເປັນສອງສ່ວນເນາະ ສ່ວນໜຶ່ງກໍຄືສ່ວນນີ້ ແລ້ວກໍອີກສ່ວນໜຶ່ງຄືທາງຟາກນີ້ເນາະ. ແລ້ວກໍທາງລຸ່ມກໍຈະແຍກເປັນສອງສ່ວນຄືກັນ ສ່ວນໜຶ່ງກໍຄືຕົວນີ້ ແລະ ອີກສ່ວນໜຶ່ງກໍຄືຕົວນີ້ເລີຍເນາະ. ເຮົາຈະເຫັນອອກເປັນສອງສ່ວນ ຄືສະນັ້ນ ສ່ວນທຳອິດເຮົາເອົາ x ອອກເປັນສ່ວນຄູນເນາະ ຈະຍັງເຫຼືອ x ລົບໃຫ້ 2 ເນາະ x ລົບໃຫ້ 2 ເນາະ ເຄື່ອງໝາຍລົບຂຽນໄວ້ຄືເກົ່າເນາະ ເຄື່ອງໝາຍລົບຂຽນໄວ້ຄືເກົ່າ. ຢູ່ໃນນີ້ເຮົາເອົາ 2 ອອກເປັນສ່ວນຄູນ ຈະຍັງເຫຼືອ x ລົບໃຫ້ 2 ນະ ເຫຼືອ x ລົບໃຫ້ 2 ເນາະ. ອັນນີ້ຄືທາງເທິງເນາະ. ທາງລຸ່ມກໍເຊັ່ນດຽວກັນເນາະ x ກຳລັງສອງ ເຮົາເອົາ x ອອກເປັນສ່ວນຄູນເນາະ ຈະຍັງເຫຼືອ x ຕົວໜຶ່ງເນາະ ແລ້ວກໍບວກໃຫ້ ເຄື່ອງໝາຍບວກຂຽນຄືເກົ່າເນາະ 3 ເນາະ. ຄືຖ້າເຮົາຄູນ x ເຂົ້າໄປເນາະ ກໍຈະເປັນ x ກຳລັງສອງ ບວກໃຫ້ x ຄູນໃຫ້ 3 ກໍເທົ່າ 3x ຄືເກົ່າເນາະ. ແລ້ວກໍເຄື່ອງໝາຍລົບນີ້ຂຽນໄວ້ຄືເກົ່າເນາະ. ໃນຝັ່ງນີ້ເຮົາຈະເອົາ 2 ອອກເປັນສ່ວນຄູນເນາະ ເຫຼືອ x ລົບໃຫ້ 3 ບໍ່ແມ່ນລົບ 3 ເນາະ ອັນນີ້ຕ້ອງເປັນບວກ 3 ເນາະ. ຍ້ອນຫຍັງຈຶ່ງວ່າບວກ 3 ເນາະ? ຈາກເຮົາຄູນລົບ 2 ເຂົ້າຫາ x ຈະໄດ້ເປັນລົບ 2x ສີແດງໆນີ້ເນາະ ລົບຄູນໃຫ້ບວກຈະເປັນບວກເນາະ ຈະເປັນລົບເນາະ. ສະນັ້ນ 2 ຄູນໃຫ້ 3 ເທົ່າກັບ 6 ເນາະ. ອັນນີ້ຄືເຮົາແຍກອອກມາເປັນສ່ວນໆໄດ້ແລ້ວເນາະ. ຫຼັງຈາກນັ້ນເຮົາແຍກອອກເປັນສ່ວນຄູນອີກເທື່ອໜຶ່ງເນາະ ແຍກອອກເປັນສ່ວນຄູນອີກເທື່ອໜຶ່ງ. ອັນນີ້ກໍຍັງ 9 ຫາຄືເກົ່າເນາະ 9 ຫາຄືເກົ່າ 9 ຫາ 2 ແລ້ວກໍຝັ່ງທາງເທິງເຮົາກໍຈະໄດ້ ໃນທີ່ນີ້ເຮົາມີ ຈະໝາຍສີຕົວອື່ນເລີຍເນາະ. ເປັນ x ລົບ 2 ກັບ x ລົບ 2 ເນາະ ຄືກັນເນາະ. ແລ້ວກໍທາງລຸ່ມກໍເຊັ່ນດຽວກັນ x ບວກ 3 ກັບ x ບວກ 3 ເນາະ. ເຮົາເຫັນແລ້ວເນາະ ຕົວທີ່ຈະຕ້ອງເອົາອອກເນາະ ຄືເຮົາເອົາ x ລົບໃຫ້ 2 ອອກມາເປັນສ່ວນຄູນເນາະ ຈະຍັງເຫຼືອ ເອົາ x ລົບ 2 ອອກ ຟາກນີ້ຈະຍັງເຫຼືອ x ເນາະ ເຄື່ອງໝາຍລົບຂຽນໄວ້ຄືເກົ່າ ແລ້ວກໍຟາກນັ້ນຈະຍັງເຫຼືອ 2 ເນາະ. ທາງລຸ່ມກໍເຊັ່ນດຽວກັນເນາະ ເຮົາເອົາ x ບວກ 3 ອອກເປັນສ່ວນຄູນເນາະ ຈະຍັງເຫຼືອ ຝັ່ງນີ້ຍັງເຫຼືອ x ເນາະ ແລ້ວກໍເຄື່ອງໝາຍລົບຂຽນຄືເກົ່າ ຝັ່ງນັ້ນຍັງເຫຼືອ 2 ນະ. ໃນທີ່ນີ້ເຮົາມີ x ບວກ 2 ເນາະ ຕົວໃດກໍໄດ້ເນາະ ສອງຕົວນີ້ເນາະ ກັບ x ບວກ 2 ເນາະ x ລົບ 2 ກັບ x ລົບ 2 ເນາະ x ລົບ 2 ກັບ x ລົບ 2 ເນາະ. ໃນທີ່ນີ້ x ລົບ 2 ຫານໃຫ້ x ລົບ 2 ຈະຍັງເຫຼືອ 1 ເນາະ ໄດ້ 1 ເນາະ 1 ຄູນໃຫ້ຈຳນວນດັ່ງກ່າວນັ້ນກໍເຫຼືອຈຳນວນດັ່ງກ່າວເນາະ 1 ຄູນໃຫ້ເທົ່າໃດກໍເຫຼືອເທົ່ານັ້ນເນາະ x ກ້າວໄປຫາ 2 ເນາະ ຂອງຕົວທີ່ເຫຼືອເນາະ ກໍຄື x ລົບໃຫ້ 2 ເນາະ ແລ້ວກໍຕົວລຸ່ມກໍຄື x ບວກໃຫ້ 3 ເນາະ. ໃນທີ່ນີ້ເຮົາສາມາດແທນໄດ້ເລີຍເນາະ ຄືເອົາ 2 ແທນໃສ່ x ເນາະ x ກ້າວຫາ 2 ເນາະ ສະນັ້ນເຮົາເອົາ 2 ແທນໃສ່ x ເນາະ ດຽວ ອັນນີ້ເປັນກ້າວເນາະ ບໍ່ແມ່ນຕົວນັ້ນເນາະ ກ້າວຫາ 2 ຕອນນີ້ເຮົາສາມາດແທນໄດ້ເລີຍ x ແທນໃສ່ 2 ແທນໃສ່ບ່ອນ x ເນາະ ຈະເປັນ 2 ລົບໃຫ້ 2 ເນາະ ທັງລຸ່ມກໍເປັນ 2 ບວກໃຫ້ 3 ເນາະ ເຮົາຈະໄດ້ ທັງເທິງເຫຼືອ 0 ເນາະ ທັງລຸ່ມເຫຼືອ 5 0 ຫານໃຫ້ຈຳນວນໃດກໍຕາມເນາະ ຈະເທົ່າກັບ 0 ເນາະ. ສະນັ້ນເຮົາໄດ້ໃຈຜົນຂອງສົມຜົນນີ້ ບໍ່ແມ່ນໃຈຜົນເນາະ ໄດ້ຄ່າຂອງຂອບເຂດເນາະ ຂອງ x ກຳລັງ 2 ລົບ 4 x ບວກ 4 ສ່ວນໃຫ້ x ກຳລັງ 2 ບວກ x ລົບ 6 ເນາະ x ກ້າວຫາ 2 ເທົ່າກັບ 0 ເນາະ. ອັນນີ້ຄືຜົນຂອງຂອບເຂດຕຳລາອັນນີ້ເນາະ ຜົນຂອງຂອບເຂດຕຳລາອັນນີ້. ຊຶ່ງອັນນີ້ເປັນຕົວຢ່າງທີ 1 ເນາະ. ສະນັ້ນເຮົາຈະມາຍົກອີກຕົວຢ່າງໜຶ່ງເນາະ ທີ່ມີຮູບແບບ ແລ້ວກໍວິທີການແກ້ທີ່ແຕກຕ່າງຈາກອັນນີ້ໜ້ອຍໜຶ່ງເນາະ ຊຶ່ງການຜັນປ່ຽນຈະແຕກຕ່າງໜ້ອຍໜຶ່ງ ຊຶ່ງຕ້ອງໄດ້ນຳໃຊ້ເຕັກນິກເນາະ ເຂົ້າໃນການແກ້ເນາະ. ສະນັ້ນເຮົາໄປເບິ່ງກັນເລີຍເນາະ ຕົວຢ່າງຕົວ ອັນນີ້ຄືຕົວຢ່າງທີ 2 ເລີຍເນາະ. ຖ້າຫາກວ່າຂອບເຂດຂອງ x ກ້າວຫາ 3 ເນາະ ຂອງ x ກຳລັງ 2 ບວກ px ບວກ q ເນາະ ສ່ວນໃຫ້ x ລົບ 3 ຫາກເທົ່າກັບ 8 ເນາະ ແລ້ວເພິ່ນຖາມວ່າຈົ່ງຊອກຫາຄ່າຂອງ p ແລະ q ເນາະ. ສະນັ້ນຢູ່ໃນຈຸດນີ້ເນາະ ກ່ອນອື່ນໝົດເຮົາຕ້ອງໄປຊອກຫາຄ່າຂອງ p ແລະ q ເນາະ ຊຶ່ງເທົ່າເທົ່າໃດນັ້ນ ເອົາມາແທນໃສ່ ແລ້ວກໍເຮັດໃຫ້ຂອບເຂດນີ້ເທົ່າກັບ 8 ເນາະ ຊຶ່ງໄປຊອກຄ່າຂອງ p ກັບ q ທີ່ເຮັດໃຫ້ຂອບເຂດຂອງຕຳລານີ້ເທົ່າກັບ 8. ຊຶ່ງທຳອິດເລີຍເນາະ ເຮົາຈະຈາກຕົວນີ້ເລີຍເນາະ ຈາກຂອບເຂດຂອງ ບໍ່ເອົາຂອບເຂດແລ້ວເນາະ ຕອນນີ້ຈາກ x ກຳລັງ 2 ເນາະ ເຮົາຈາກໄຕພົດອັນນີ້ເນາະ x ກຳລັງ 2 ບວກໃຫ້ px ເນາະ ບວກໃຫ້ q ເນາະ ສ່ວນໃຫ້ x ລົບໃຫ້ 3 ເທົ່າກັບ 8 ເນາະ. ອັນນີ້ນ້ອຍໄປເນາະ. ເທົ່າກັບ 8 ເນາະ ຊຶ່ງເຮົາມີ ເຮົາມີເນາະ ເຮົາມີ x ກຳລັງ 2 x ກຳລັງ 2 ເນາະ ບວກໃຫ້ px ແລ້ວກໍບວກໃຫ້ q ອັນນີ້ເທົ່າກັບ ຢູ່ດ້ານລຸ່ມນີ້ເນາະ ຄືເຮົາມີ x ລົບໃຫ້ 3 ຢູ່ແລ້ວເນາະ ແລ້ວເອົາໄປຄູນໃຫ້ x ລົບສາມ ບວກໃຫ້ແປດເນາະ. ເຮົາຈະໄດ້ຈາກຕົວນີ້ເນາະ ເຮົາກໍຈະໄດ້ x ກຳລັງສອງ x ກຳລັງສອງເນາະ ບວກໃຫ້ px ແລ້ວກໍບວກໃຫ້ q ເທົ່າກັບ x ລົບສາມເນາະ ເຮົາຈະເຮັດລະອຽດເລີຍ ຄູນໃຫ້ x ບວກຫ້າເນາະ ຄູນໃຫ້ x ບວກຫ້າ ຕໍ່ໄປກໍຄື ທາງຝັ່ງນີ້ຂຽນໄວ້ຄືເກົ່າເນາະ ທາງຝັ່ງນີ້ຂຽນໄວ້ຄືເກົ່າ ຄຳນວນອີກຝັ່ງໜຶ່ງເນາະ ຄື x ຄູນໃຫ້ x ເປັນ x ກຳລັງສອງເນາະ ເປັນ x ກຳລັງສອງ x ກຳລັງສອງ x ຄູນໃຫ້ຫ້າເປັນບວກຫ້າ x ເນາະ ແລ້ວກໍລົບສາມຄູນໃຫ້ x ເທົ່າກັບລົບສາມ x ເນາະ ແລ້ວກໍລົບສາມຄູນໃຫ້ບວກຫ້າເທົ່າກັບລົບ15ເນາະ. ໃນທີ່ນີ້ ທາງຝັ່ງນີ້ຂຽນໄວ້ຄືເກົ່າເນາະ x ກຳລັງສອງກໍຂຽນໄວ້ຄືເກົ່າ ບວກຫ້າ x ລົບໃຫ້ສາມ x ເນາະ ຈະເທົ່າກັບສອງ x ອັນນີ້ບວກເນາະ ສອງ x ເນາະ ແລ້ວກໍລົບ15 ຈາກນັ້ນເຮົາມາທຽບຂັ້ນເລີຍເນາະ ທຽບຂັ້ນ ຕໍ່ໜ້າ p ຄືຢູ່ຂັ້ນທີໜຶ່ງເນາະ ແລ້ວກໍ q ຄືຕົວຄົງຄ່າເນາະ. ສະນັ້ນເຮົາຈະໄດ້ຄ່າຂອງ p ເທົ່າກັບ ຄ່າຂອງ p ເທົ່າກັບສອງເນາະ ແລ້ວກໍ ຫຼືວ່າເຮົາຂຽນໄປກ່ອນເນາະ px ເທົ່າກັບສອງ x ເນາະ ແລ້ວກໍ q ເທົ່າກັບລົບ15 ສະນັ້ນ ເຮົາຖອນ p ເນາະ ເຮົາຖອນ p ເຮົາຈະໄດ້ p ນີ້ເທົ່າກັບສອງ x ສ່ວນໃຫ້ x ເນາະ ສອງ x ສ່ວນໃຫ້ x ສອງ x ສ່ວນໃຫ້ x ເນາະ ຈະເທົ່າກັບສອງເນາະ x ຫານ x ເທົ່າກັບໜຶ່ງເນາະ. ດັ່ງນັ້ນເຮົາຈະໄດ້ p ເທົ່າກັບສອງ ແລະ q ເທົ່າກັບ15ເນາະ. p ເທົ່າກັບສອງ ແລະ q ເທົ່າກັບລົບ15ເນາະ. ເຮົາຈະຮູ້ໄດ້ຈັ່ງໃດເນາະ ວ່າ p ເທົ່າສອງ ແລະ q ເທົ່າກັບ15 ມັນຖືກຫຼືບໍ່ເນາະ ມັນຖືກຫຼືບໍ່? ເຮົາສາມາດມາກວດຄືນໄດ້ເນາະ ໂດຍຈາກສາງຄະນິດອັນນີ້ເນາະ ຈາກສາງຄະນິດຕົວນີ້ ຈາກສາງຄະນິດອັນນີ້ ເຮົາສາມາດແທນໄດ້ເລີຍເນາະ ຄືເຮົາຈະໄດ້ ເຮົາຈະໄດ້ ຢູ່ຟາກນີ້ເນາະ ຄືເຮົາແທນຄ່າຂອງ x ແລ້ວກໍຂອງ p ກັບຂອງ q ເຂົ້າໄປເລີຍເນາະ ເຮົາຈະໄດ້ ດຽວເຮົາປ່ຽນເປັນສີເກົ່າກ່ອນເນາະ ປ່ຽນເປັນສີເກົ່າກ່ອນ. ຈ ຝັ່ງນີ້ຄື x x 9 ຫາ 3 ກໍຄື x ເທົ່າກັບ 3 ເນາະ x ເທົ່າກັບ 3 ຄື 3 ກຳລັງ 2 ເທົ່າກັບ 9 ເນາະ ແລ້ວກໍບວກໃຫ້ ແທນຄ່າຂອງ x ກ່ອນເນາະ ຕອນນີ້ເນາະ p ຂອງ x ເທົ່າກັບ 3 ເນາະ ແລ້ວກໍບວກໃຫ້ q ສ່ວນໃຫ້ 3 ລົບໃຫ້ 3 ເນາະ ບໍ່ແມ່ນເນາະ ດຽວຫຼົງໜ້ອຍໜຶ່ງລະ ຂໍຄືນໜ້ອຍໜຶ່ງລະ ຢູ່ຈຸດນີ້ ເຮົາເອົາຄ່າຂອງ p ກັບ q ໄປແທນກ່ອນເນາະ ເຊິ່ງເຮົາຈະໄດ້ຂອບເຂດຂອງ x ເນາະ 9 ຫາ 3 ຂອງ x 9 ຫາ 3 ເນາະ ເຮົາ ອັນນີ້ເປັນເລກສ່ວນເນາະ ຝັ່ງເທິງກໍຄື x ກຳລັງ 2 x ກຳລັງ 2 ເນາະ ຖ້າເຮົາແທນແບບເມື່ອກີ້ກໍຄືຈະເຮັດໃຫ້ຂອບເຂດນີ້ມັນບໍ່ມີຄວາມໝາຍເນາະ ເຊິ່ງມັນຈະຢູ່ໃນຮູບຮ່າງຂອງ 0 ສ່ວນ 0 ເນາະ ສະນັ້ນເຮົາຕ້ອງໄດ້ຜັນປ່ຽນໄປກ່ອນເນາະ ບວກໃຫ້ p ເທົ່າກັບ 2x ເນາະ ແລ້ວກໍບວກໃຫ້ q ເທົ່າກັບລົບ 15 ເລີຍເນາະ ລົບ 15 ແລ້ວກໍສ່ວນໃຫ້ x ລົບໃຫ້ 3 ເນາະ ເຮົາຄິດໄລ່ໄປວ່າມັນເທົ່າກັບ 8 ຫຼືບໍ່ເນາະ ອັນນີ້ຕອນນີ້ຄືເຮົາຕ້ອງຄິດໄລ່ໃຫ້ເທົ່າກັບ 8 ເນາະ ສາມາດເທົ່າໄປເລີຍ ເປັນ x 9 ຫາ 3 ຄືເກົ່າເນາະ x 9 ຫາ 3 ຂອງຟາກທາງເທິງ ເຮົາຈະມີການຜັນປ່ຽນອີກເທື່ອໜຶ່ງເນາະ ວ່າເຮົາຕ້ອງຜັນປ່ຽນແນວໃດເນາະ ຈາກ x ກຳລັງ 2 ເຮົາກໍຈະຂຽນໄວ້ຄືເກົ່າເນາະ x ກຳລັງ 2 x ກຳລັງ 2 ເນາະ ເຮົາຂຽນໄວ້ຄືເກົ່າ x ກຳລັງ 2 ແລ້ວກໍຈາກ 2x ເນາະ 2x ເຮົາຈະແຍກເປັນລົບ 3x ບວກໃຫ້ 5x ເນາະ ລົບ 3x ບວກ 5x ຈະເທົ່າກັບບວກ 2x ເນາະ ແລ້ວກໍລົບໃຫ້ 15 ຂຽນໄວ້ຄືເກົ່າເນາະ ຕົວລຸ່ມ x ລົບໃຫ້ 3 ຄືເກົ່າເນາະ ຕໍ່ໄປເລື້ອຍໆ ເຮົາຈະໄດ້ຂອບເຂດຂອງ ອັນນີ້ເຮົາຢ້ານວ່າບໍ່ພໍເນາະ ເຮົາລົງລຸ່ມ ເຮົາລົງລຸ່ມເລີຍເນາະ ລົງແຖວເລີຍເນາະ ເພື່ອເປັນການງ່າຍເນາະ ເຮົາລົງແຖວເລີຍ ເຮົາຈະໄດ້ຂອບເຂດຂອງ ເທົ່າກັບເນາະ ເທົ່າກັບຂອບເຂດຂອງ x ເນາະ 9 ຫາ 3 x 9 ຫາ 3 ເນາະ ຂອງຝັ່ງທາງເທິງເນາະ ເຮົາຈະແຍກອອກເປັນສອງອັນຄືກັນເນາະ ເປັນສອງອັນຄືກັນ ອັນທີໜຶ່ງຄືຕົວນີ້ເນາະ ອັນທີສອງຄືອັນນີ້ເນາະ ເຮົາຈະປ່ຽນສີໃຫ້ເປັນສີແດງເລີຍເນາະ ໃຫ້ມັນເຫັນຄວາມແຕກຕ່າງເລີຍເນາະ ຈາກຕົວສີເຫຼືອງເນາະ ເຮົາ x ອອກ ຍັງເຫຼືອ x ລົບໃຫ້ 3 ເນາະ ແລ້ວກໍເຄື່ອງໝາຍບວກຂຽນໄວ້ຄືເກົ່າເນາະ ຈາກຟາກສີແດງເຮົາເອົາ 5 ອອກເນາະ ກໍຍັງເຫຼືອ x ລົບໃຫ້ 3 ເຊັ່ນກັນເນາະ ແລ້ວກໍທາງລຸ່ມ x ລົບໃຫ້ 3 ເນາະ ໃນທີ່ນີ້ເຮົາມີ x ລົບ 3 ກັບ x ລົບ 3 ເນາະ ເຮົາເອົາອອກເປັນສ່ວນຄູນກ່ອນເນາະ ເຮົາອອກເປັນສ່ວນຄູນ ເຮົາຈະໄດ້ x ລົບ 3 ທາງເທິງເນາະ ເຮົາເບິ່ງທາງເທິງກ່ອນເນາະ. ເຮົາຈະເອົາສອງຕົວນີ້ອອກເປັນສ່ວນຄູນເນາະ ເຮົາຈະໝາຍເປັນສີ ຕົວນີ້ກັບຕົວນີ້ເນາະ ເອົາອອກເປັນສ່ວນຄູນເນາະ. ສະນັ້ນຈະຍັງເຫຼືອ x ບວກໃຫ້ 5 ເນາະ x ບວກໃຫ້ 5 ແລ້ວກໍທາງລຸ່ມເຮົາມີ x ລົບໃຫ້ 3 ເນາະ. ສະນັ້ນ x ລົບໃຫ້ 3 ທາງເທິງກໍມີ ທາງລຸ່ມກໍມີເນາະ. ເຮົາຈະໝາຍເລີຍເປັນສີເຫຼືອງເດີ. x ລົບ 3 ຫານໃຫ້ x ລົບ 3 ຈະເທົ່າກັບ 1 ເນາະ 1 ຄູນໃຫ້ຈຳນວນໃດກໍເທົ່າກັບຈຳນວນນັ້ນເນາະ ກໍຄື x ບວກໃຫ້ 5 ເນາະ x ບວກໃຫ້ 5. ສະນັ້ນມາຮອດນີ້ກໍຄືເຮົາຈະແທນເຂົ້າໄປເລີຍເນາະ x ເທົ່າກັບ 3 ເນາະ 3 ບວກໃຫ້ 5 ເທົ່າກັບ 8 ເນາະ. ສະຫຼຸບຄື p ຂອງເຮົາເທົ່າກັບ 2 ແລະ q ເທົ່າກັບລົບ 15 ແມ່ນຖືກຕ້ອງຕາມບົດເລກເນາະ ທີ່ໃຫ້ມາເນາະ. ອັນນີ້ຄືການຄຳນວນຂອບເຂດຂອງໄຕພົດເນາະ ທີ່ຍັງມີຈຳນວນທີ່ຍັງບໍ່ທັນຮູ້ເນາະ ຊຶ່ງເຮົາຕ້ອງໄປຫາຈຳນວນດັ່ງກ່າວນັ້ນ ແລ້ວຈຶ່ງເອົາມາແທນວ່າມັນຈະເທົ່າກັບເງື່ອນໄຂ ຫຼືວ່າເຂົ້າກັບເງື່ອນໄຂທີ່ໃຫ້ມາຫຼືບໍ່ເນາະ. ຊຶ່ງອັນນີ້ຄືການແກ້ຂອບເຂດເນາະ ຊຶ່ງຍັງມີຫຼາກຫຼາຍເນາະ ຍັງມີຫຼາຍຕົວທີ່ຍາກກວ່ານີ້ເນາະ ແລ້ວກໍມີຫຼາຍຮູບແບບທີ່ຕ້ອງໄດ້ຜັນປ່ຽນໄປ. ແຕ່ສຳຄັນຄືເຮົາຕ້ອງຮູ້ຫຼັກການ ຮູ້ພື້ນຖານເນາະ ແລ້ວກໍຮູ້ນຳໃຊ້ຜັນປ່ຽນໃຫ້ເຂົ້າກັບສູດເນາະ ເພື່ອທີ່ຈະໄປຫາຜົນທີ່ເຮົາຕ້ອງການເນາະ. ສະນັ້ນ ສຳລັບຂອບເຂດເນາະ ຂ້າພະເຈົ້າຈະສອນມາໄວ້ ຫຼືວ່ານຳສະເໜີມາໄວ້ພຽງເທົ່ານີ້ເນາະ. ຖ້າຫາກວ່າຜູ້ໃດມີຄວາມສົນໃຈ ຫຼືວ່າຍັງມີຂໍ້ໃດທີ່ຍັງບໍ່ສາມາດແກ້ໄດ້ ຫຼືວ່າຍັງມີຂໍ້ຂ້ອງໃຈເນາະ ກໍສາມາດຄອມເມັນເນາະ ຫຼືວ່າສົ່ງບົດເລກມາຫາຂ້າພະເຈົ້າເນາະ ເພື່ອຈະອະທິບາຍ ເພື່ອເປັນແນວທາງໃຫ້ສາມາດແກ້ໄດ້ຂໍ້ນັ້ນໆ ຫຼືວ່າຂໍ້ອື່ນໆເນາະ ທີ່ຍັງບໍ່ທັນໄດ້ເນາະ. ສຸດທ້າຍກໍຂໍຂອບໃຈສຳລັບຄົນທີ່ຕິດຕາມມາສະເໝີເນາະ ແລ້ວກໍຝາກໃຫ້ຄົນທີ່ຍັງບໍ່ຕິດຕາມ ຫຼືວ່າຜູ້ທີ່ສົນໃຈເນາະ ກົດໄລ ກົດແຊ ແລ້ວກໍສຳຄັນຄືກົດ Subscribe ໃຫ້ແດ່ເນາະ. ຂໍຂອບໃຈ.